ຕິດຍາວເລີຍເດ້ນີ້ ມາຊ່ວງນີ້ແຮ່ງຕິດຍາວເລີຍ ເປັນ 2-3 ກິໂລແລ້ວ. ສະບາຍດີ. ໂອ້ ໄປໂຮງຮຽນບໍ່? ແມ່ນ. ຮຽນຢູ່ ພາກັນຮຽນຢູ່ໃສ? ໂຮງຮຽນໃດ? ບ້ານລະຫ້າງ. ໄປໂຮງຮຽນຢູ່ບ້ານໃດ? ບ້ານລະຫ້າງ. ພາກັນຢູ່ບ້ານໃດນີ້ສູ່ເຈົ້ານະ? ບ້ານລະຊີ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ເອົາ EP ນີ້ບ່າວໂໜດກໍຍັງຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງ. ສະບາຍດີຕອນເຊົ້າໆເນາະ. ມື້ຄືນນີ້ບ່າວໂໜດນອນຢູ່ທີ່ວັດສະໝວຍພີ່ນ້ອງເນາະ ວັດມະນີເກດແກ້ວສາມັກຄີພີ່ນ້ອງເນາະ. ນີ້ວັດມະນີເກດແກ້ວສາມັກຄີເນາະ ເປັນວັດທີ່ວ່າຢູ່ສູງສຸດພີ່ນ້ອງເອີຍ ເພິ່ນຕັ້ງຢູ່ໃນຫົວພູເນາະ. ຖ້າວ່າເຮົາມາຫຼິ້ນມາທ່ຽວທີ່ເມືອງສະໝວຍພີ່ນ້ອງເອີຍເນາະ ສາມາດຂຶ້ນໄປຫຼິ້ນໄດ້ ກໍຄືວັດມະນີເກດແກ້ວນັ້ນເອງພີ່ນ້ອງເນາະ. ຂຶ້ນໄປເບິ່ງວິວຕົວເມືອງສະໝວຍໄດ້ເນາະ ເພິ່ນບໍ່ຫວງບໍ່ຫ້າມພີ່ນ້ອງເອີຍ. ມື້ຄືນນີ້ບ່າວໂໜດກໍນອນຢູ່ນີ້ພີ່ນ້ອງໜຶ່ງຄືນເນາະ ແລະ ມື້ນີ້ບ່າວໂໜດຄິດວ່າຈະພາພໍ່ແມ່ພີ່ນ້ອງໄປຊາຍແດນລາວຫວຽດນາມກ່ອນພີ່ນ້ອງເນາະ ໄປອັບເດດເບິ່ງຖະໜົນຫົນທາງ ແລ້ວກໍໄປເບິ່ງວິຖີຊີວິດຊາວບ້ານເພິ່ນຢູ່ທາງເຂດນັ້ນເນາະ. ດຽວຕິດຕາມຮັບຊົມໄປນຳກັນພີ່ນ້ອງເອີຍເນາະ. ບັນຍາກາດຊ່ວງນີ້ກະທະເລໝອກພີ່ນ້ອງເອີຍ ໝອກລົງເຕັມໝົດເລີຍເນາະ ເຮັດໃຫ້ການສັນຈອນ ຫຼືວ່າການໄປການມາຕ່າງໆນີ້ກໍຢາກອັນນັ້ນ ແນມທາງບໍ່ຢາກເຫັນເລີຍແຫຼະເນາະ. ໄປມາກໍລະມັດລະວັງພີ່ນ້ອງ ຖ້າວ່າໃຜມາຫຼິ້ນທີ່ເມືອງສະໝວຍ. ບັນຍາກາດຢູ່ເມືອງສະໝວຍຢາກຄືບັນຍາກາດອັນຢູ່ກັບພາກເໜືອພີ່ນ້ອງເນາະ ຢາກຄືກັບພາກເໜືອຂອງລາວເຮົາ. ອ້ອມຮອບນີ້ມີແຕ່ທະເລໝອກເລີຍພີ່ນ້ອງ ໝອກລົງໝົດເລີຍເນາະ ມຸມ 360 ອົງສານີ້ເປັນໝອກທັງໝົດເລີຍ. ໂອ້ ທະເລໝອກເລີຍພີ່ນ້ອງເອີຍ. ໂອ້ໂຫ ອາກາດນີ້ຢູ່ຄືກັບທາງພາກເໜືອເຮົາເລີຍນະ. ແລ້ວເຮົາມາເສັ້ນນີ້ນີ້ ປາໂທ້ ບັນຍາກາດດີຂະໜາດເລີຍ. ວູຫູ ປາໂທ້ ປຽກແທ້ໆ ບໍ່ໂດນ ປຽກແທ້ໆ. ຂຶ້ນມານີ້ແນມຍັງບໍ່ເຫັນເລີຍພີ່ນ້ອງ. ໂອ້ໂຫ ມານີ້ແນມຍັງບໍ່ເຫັນເລີຍ. ເສັ້ນທາງຂ້າງໜ້ານີ້ເປັນເສັ້ນທາງທີ່ວ່າຈະໄປຫວຽດນາມພີ່ນ້ອງເນາະ ຈະໄປຫວຽດນາມ ຈະໄປຊາຍແດນລາໄລ. ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຢູ່ທາງນັ້ນເນາະ. ໂອ້ ທະເລໝອກພີ່ນ້ອງເອີຍເນາະ ແນມຍັງບໍ່ເຫັນເລີຍເດ້ນີ້ ມືດອຶດຕື້ຢູ່. ບັນຍາກາດດີອີ່ຫຼີ ເມືອງສະໝວຍພີ່ນ້ອງເນາະ. ສອງສາມມື້ກ່ອນນີ້ກະຝົນຕົກແຮງພີ່ນ້ອງເອີຍ ພາຍຸກະເຂົ້າເນາະ ພາຍຸບົວລອຍເຂົ້າທາງປະເທດລາວແດ່ ເຂົ້າໄທແດ່ ເຂົ້າຫວຽດນາມແດ່ພີ່ນ້ອງເອີຍເນາະ. ເສັ້ນທາງການໄປມານີ້ກະຖືວ່າ ໂອ້ ຫຍຸ້ງຍາກຫຼາຍເຕີບເນາະ. ຈະມາຖ່າຍຄລິບວິຖີຊີວິດຊົນນະບົດໃຫ້ພີ່ນ້ອງໄດ້ເບິ່ງກະຖ່າຍບໍ່ໄດ້ພີ່ນ້ອງເນາະ ຊ່ວງນັ້ນນະ. ແຕ່ວ່າມື້ນີ້ນີ້ຝົນບໍ່ຕົກແລ້ວພີ່ນ້ອງ ອາກາດເລີ່ມດີແລ້ວແຫຼະເນາະ. ໂອ້ ວິວບັກງາມເລີຍພີ່ນ້ອງເນາະ. ເສັ້ນທາງທີ່ວ່າຈະໄປອັນດ່ານລາໄລພີ່ນ້ອງ ຫຼືວ່າດ່ານຊາຍແດນລາວຫວຽດນາມນັ້ນເອງເນາະ. ເສັ້ນທາງເສັ້ນນີ້ນີ້ເຊື່ອມຕໍ່ສາມປະເທດພີ່ນ້ອງ ກໍຄືລາວ ໄທ ຫວຽດນາມພີ່ນ້ອງ ເສັ້ນທາງເສັ້ນນີ້. ຖ້າວ່າໃຜຢູ່ທາງພາກໃຕ້ຂອງໄທຈະເດີນທາງໄປຫຼິ້ນຫວຽດນາມພີ່ນ້ອງເນາະ ກະໄປທາງນີ້ກໍໄດ້. ຊ່ວງນີ້ເພິ່ນກຳລັງແປງທາງໃໝ່ພີ່ນ້ອງເອີຍ ກໍເສັ້ນທາງກໍຖືວ່າໃຊ້ໄດ້ໄດ໋ ດີຢູ່. ເປັນເສັ້ນທາງທີ່ເລາະລຽບໄປຕາມພູເຂົາ ແລະກໍຈະມີວິວງາມໆ ພີ່ນ້ອງເນາະ ໄປຕາມເສັ້ນທາງເສັ້ນນີ້. ນີ້ນ້ອງໆນັກຮຽນລາວເຮົາກໍເລີ່ມໄປໂຮງຮຽນແລ້ວ. ຢູ່ທາງເຂດນີ້ນັກຮຽນເຂົາເຈົ້າຮຽນປົກກະຕິພີ່ນ້ອງເອີຍເນາະ ບໍ່ວ່າຈະເປັນໃນຕົວເມືອງສະໝວຍ. ໂອ້ໂຫ ຂີ້ຝຸ່ນ. ຂີ້ຝຸ່ນ. ຕົວນີ້ຂີ້ຝຸ່ນອີ່ຫຼີ ຕົວນີ້ບໍ່ແມ່ນທະເລໝອກເດ້. ບັດມາຮອດພີ້ບັດທະເລໝອກບໍ່ຄ່ອຍມີເນາະ. ໂອ້ ຊິພາກັນໄປໂຮງຮຽນແລ້ວນີ້ ບ້ານລາລາງ. ສະບາຍດີ. ໂອ້ ໄປໂຮງຮຽນ. ໄປໂຮງຮຽນຢູ່ບ້ານໃດ? ບ້ານລະຮາງ. ພາກັນຢູ່ບ້ານໃດນີ້ສູ່ເຈົ້ານະ? ບ້ານລະຊີ. ໄກບໍ່? ເຍີງບໍ່? ໄກ. ຍ່າງຈັກກິໂລແຕ່ລະມື້? ໄປນີ້ໄປກິນເຂົ້າພຸ້ນບໍ່ ຫຼືວ່າຍ່າງເມືອຕອນທ່ຽງ? ຍ່າງເມືອ. ຍ່າງເມືອອີກ. ຍ່າງເມືອກິນເຂົ້າ. ໄກເຕີບພີ່ນ້ອງເອີຍ. ພາກັນຮຽນຢູ່ ປໍໃດແລ້ວ? ແຕ່ ມ.4 ມ.4 ແລ້ວ. ເຈົ້າເດ? ມ.1 ມ.1 ເຈົ້າເດ? ມ.2 ສາມໄອ້ນ້ອງບໍ່ນີ້? ອ້າຍໄປກ່ອນເດີ. ນ້ອງໆ ໄປນຳອ້າຍບໍ່? ອັດສາມ. ນ້ອງໆເພິ່ນຈະໄປໂຮງຮຽນພີ່ນ້ອງ. ນີ້ແຫຼະ ຍ່າງກໍໄກເຕີບ ແຕ່ວ່າໃກ້ຈະຮອດໂຮງຮຽນແລ້ວແຫຼະນີ້ ຂ້າງໜ້ານີ້ ວິດໂຄ້ງນີ້ລົງໄປເນາະ ກະໄປຮອດໂຮງຮຽນນ້ອງໆເຂົາແລ້ວພີ່ນ້ອງເອີຍ. ຖືວ່າເສັ້ນທາງທີ່ວ່ານ້ອງໆເຂົາເຈົ້າຍ່າງມາກະໄກເຕີບ ປະມານກິໂລກວ່າ ຍ່າງໄປໂຮງຮຽນ. ແຕ່ວ່າສຳລັບເດັກນ້ອຍໃນເຂດຊົນນະບົດ ຫຼືວ່າເດັກນ້ອຍຊົນເຜົ່ານີ້ ເປັນເລື່ອງທຳມະດາໃນການຍ່າງໄປໂຮງຮ່ຳໂຮງຮຽນເນາະ. ຢູ່ນີ້ມີແຕ່ຮອດ ມ.3 ພີ່ນ້ອງ ຢູ່ນີ້ມີແຕ່ຮອດ ມ.3 ຖ້າວ່າຈະໄປຮຽນ ມ.4 ມ.5 ມ.6 ຕ້ອງໄປຮຽນຢູ່ຕົວເມືອງສະໝວຍ. ຕົວເມືອງສະໝວຍຫາບ້ານລະຮາງນີ້ກໍບໍ່ໄກກັນປານໃດ ປະມານ 3 ກິໂລແມັດພີ່ນ້ອງເອີຍ. ນີ້ກໍຄືໂຮງຮຽນມັດທະຍົມປະຖົມບ້ານລະຮາງເນາະ. ເດັກນ້ອຍໄວລຸ້ນໄວໜຸ່ມກຳລັງພາກັນໄປໂຮງຮຽນເລີຍ. Go to school ໄປໂຮງຮຽນ. ຂ້າງໜ້ານີ້ເນາະ ເປັນເສັ້ນທາງທີ່ວ່າຈະໄປດ່ານລະໄລ. ລົດກະຕິດຍາວເລີຍພີ່ນ້ອງເອີຍ. ບໍ່ຮູ້ເຂົາຈອດຫຍັງ ຫຼືວ່າດ່ານເຂົາຍັງບໍ່ທັນໄດ້ເປີດ. ໄປດີ. ນີ້ແມ່ນ ໂອ້ ລົດໄອ້ນ້ອງລາວຫວຽດ ທີ່ວ່າຈະເຂົ້າໄປອັນຊາຍແດນລາວຫວຽດນາມນັ້ນເອງ ໄປສົ່ງເຄື່ອງເລີຍນີ້. ສະບາຍດີ. ໂອ້ ຕິດຍາວເລີຍລົດເນາະ. ໂອ້ ມີລົດລາວພ້ອມພີ່ນ້ອງ ມີລົດລາວພ້ອມ. ສະບາຍດີ. ໂອ້ ໄປໂຮງຮຽນບໍ່? ແມ່ນ. ພາກັນຮຽນຢູ່ໃສ? ໂຮງຮຽນໃດ? ບ້ານລະຮາງ. ຊຸເຈົ້າຢູ່ບ້ານໃດຊຸເຈົ້ານະ? ບ້ານລະຮາງ. ບ້ານລະຮາງຄືກັນ. ໂອ້ ຂອບເຂດນີ້ເປັນບ້ານລະຮາງໝົດເລີຍ. ໂອ້ ຮຽນກັນຢູ່ ມໍໃດແລ້ວ? ມ.1 ມ.3 ມ.1 ມ.3 ຜູ້ນັ້ນເດ້ຊະ? ມ.3 ອັນນັ້ນ ປ.5. ໝູ່ກັນບໍ່ນີ້ ຫຼືວ່າອ້າຍນ້ອງກັນ? ໝູ່ກັນ. ເອົາໄປໂຮງຮຽນຈັກໜ່ອຍຊິບໍ່ທັນ. ນ້ອງໆເພິ່ນຊິໄປໂຮງຮຽນ. ຂອບໃຈ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ນັກຮຽນລາວເຮົາກະ ຜູ້ຍິງຈະນຸ່ງສິ້ນເນາະ ຈະນຸ່ງສິ້ນຕີນຂາວ ນຸ່ງເສື້ອຂາວ ແຕ່ວ່າສຳລັບອັນຜູ້ຊາຍຈະນຸ່ງໂສ້ງ ໂສ້ງດຳຂາຍາວ ນຸ່ງເສື້ອຂາວເນາະ. ຊຸດແຕ່ງກາຍຂອງນັກຮຽນປະຈຳຊາດເຮົາກໍຄືນຸ່ງເຄື່ອງຂາວແບບຊີ້. ສະບາຍດີ. ໂອ້ ລົດນີ້ຕິດຍາວເລີຍເນາະ ເພາະວ່າຕິດຍາວຮອດພຸ້ນພີ່ນ້ອງ. ຕິດຍາວຮອດອັນຊາຍແດນພຸ້ນຈັກ. ໂອ້ ຕິດຍາວຮອດນີ້. Go to ສະຄູນ ສະບາຍດີ. ອັນນີ້ຄືດ່ານສາກົນລາໄລ ເປັນດ່ານສາກົນລາວຫວຽດນາມ ພີ່ນ້ອງເອີຍ. ຕອນນີ້ໂຕນີ້ຍັງຢູ່ເຂດລາວຢູ່ເນາະ ໂຕນີ້ຍັງຢູ່ເຂດລາວຢູ່ ບໍ່ແມ່ນເຂດຫວຽດນາມເລີຍ. ນີ້ລະ ຈະເຫັນລົດເມທີ່ວ່າຈະເຂົ້າຫວຽດນາມແດ່ ຈະອອກໄປລາວແດ່ ພີ່ນ້ອງເອີຍ ຢູ່ໃນເຂດນີ້. ນັກຮຽນທາງພາກໃຕ້ສ່ວນຫຼາຍເຂົາໄປຮຽນຫວຽດນາມ ເຂົາກໍເດີນທາງມາທາງເຂດນີ້ ພີ່ນ້ອງເນາະ. ໂອ້ ລົດຂົນສົ່ງເຕັມເລີຍ. ເອົາ ໄປກັນຕໍ່ພີ່ນ້ອງເອີຍ. ໝູ່ບ້ານທາງເຂດຫວຽດນາມນີ້ກໍຍັງຫຼາຍໝູ່ບ້ານຢູ່ໃດ໋ ທີ່ບ່າວໂນດບໍ່ໄດ້ມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ. ແຕ່ວ່າກ່ອນເຮົາຈະເຂົ້າໝູ່ບ້ານເພິ່ນນີ້ ມັນກໍຢາກຫຍຸ້ງຍາກໜ້ອຍໜຶ່ງ ກໍຄືເຮົາຕ້ອງໄດ້ຂໍນາຍບ້ານສາກ່ອນພີ່ນ້ອງເນາະ ຕ້ອງໄດ້ລົມກັບນາຍບ້ານສາກ່ອນເນາະ. ໂອ້ ວິວຂ້າງໜ້ານີ້ງາມຂະໜາດເລີຍ. ສະບາຍດີ. ໂຕ ງາມອີ່ຫຼີພີ່ນ້ອງເອີຍ. ວິວພູເຂົາຢູ່ໃນຊົນນະບົດລາວເຮົານີ້ ເປັນວິວພູເຂົາແບບເດີມໆເລີຍເນາະ ບໍ່ມີການປຸງແຕ່ງອີ່ສັງພີ່ນ້ອງ. ໂຕນີ້ແມ່ນທຳມະຊາດເປັນຄົນສ້າງຂຶ້ນເນາະ. ໂອ້ ລົດນີ້ຄືຕິດຍາວແທ້ເນາະ. ໂອ້ ສົງໄສຍັງບໍ່ທັນໄດ້ເປີດດ່ານພີ່ນ້ອງເອີຍ ຕິດຍາວເລີຍເດ້. ໂອ້ ລົດລາວເຮົາກໍມີເນາະ. ຊຸດກ່ອນໆທີ່ບ່າວໂນດມານີ້ ເຫັນລົດທາງພີ່ນ້ອງຝັ່ງໄທຢູ່ເນາະ ທີ່ວ່າຈະເຂົ້າໄປຫວຽດນາມ ກໍມີຄືກັນພີ່ນ້ອງເນາະ. ຕິດຍາວເລີຍ ຕິດຍາວຢຽດເລີຍ. ອ້າຍນ້ອງໂຊເຟີລາວ ອ້າຍນ້ອງໂຊເຟີຫວຽດ ອ້າຍນ້ອງໂຊເຟີປະເທດໄທພີ່ນ້ອງ. ໂອ້ ຕິດຍາວເລີຍ. ໂຊເຟີຫວຽດ ແປວ່າດ່ານເຂົາຍັງບໍ່ທັນໄດ້ເປີດເນາະ ມີແຕ່ວ່າລົດເຂົາເຈົ້າມາຖ້າຊື່ໆ ພີ່ນ້ອງເອີຍ. ຕອນນີ້ແມ່ນໝົດແຫຼະ ອ້າຍນ້ອງໂຊເຟີຫວຽດໝົດ. ໂຊເຟີຫວຽດເວົ້າລາວໄດ້ຢູ່ບໍ່ເນາະ? ບ່າວໂນດກໍບໍ່ເປັນພາສາແດ່ພີ່ນ້ອງເອີຍ ກໍຊິໄປລົມເຂົາກໍລົມບໍ່ໄດ້. ໂອ້ ຕິດຍາວເລີຍເດ້ນີ້ ມາຊ່ວງນີ້ແຮ່ງຕິດຍາວເລີຍ ເປັນ 2-3 ກິໂລແລ້ວ. ໂຕ ຕິດຍາວເລີຍ. ແຕ່ເວລາລົງມານີ້ຢາກຍາກແດ່ໜ້ອຍໜຶ່ງ ບ່າວໂນດຄິດວ່າເດ້ ເພາະວ່າເສັ້ນທາງມັນຍັງບໍ່ທັນໄດ້ແລ້ວພີ່ນ້ອງເອີຍເນາະ. ເສັ້ນທາງທີ່ຈະມານີ້ກໍເປັນເສັ້ນທາງທີ່ວ່າເພິ່ນກຳລັງເຮັດໃໝ່ ກຳລັງປູຄອນກຣີດພີ່ນ້ອງ ທາງຂຶ້ນພູໄປຊາຍແດນລາວຫວຽດນາມນີ້ເນາະ. ນີ້ເປັນທາງປູຄອນກຣີດແບບຊີ້ແຫຼະ. ຈັກໜ້ອຍຕໍ່ໜ້າໄປແຮ່ງຊິສະບາຍກວ່າເກົ່າ. ດຽວນີ້ເພິ່ນກຳລັງປູຢູ່ພີ່ນ້ອງ ຫາກະໄດ້ໃຊ້ໄດ້ຂ້າງດຽວ ຍັງຂ້າງໜຶ່ງ. ມຸມ ສູ່ດ່ານລະໄລພີ່ນ້ອງເອີຍ. ຕອນນີ້ບ່າວໂນດມາຮອດຊາຍແດນຮຽບຮ້ອຍພີ່ນ້ອງເນາະ ດ່ານລະໄລນັ້ນເອງ ເປັນດ່ານຫວຽດນາມໄດ໋ ຟາກເບິ່ງນີ້ເນາະ ຈະເປັນດ່ານຫວຽດນາມພີ່ນ້ອງ. ປາດໂທ້ ໂຕນີ້ຈະເປັນເຂດຫຼັກແດນພີ່ນ້ອງເນາະ. ອັນນີ້ຂ້າງໜ້ານີ້ຈະເປັນຫຼັກແດນຝັ່ງລາວແດ່ ຝັ່ງຫວຽດນາມແດ່ພີ່ນ້ອງເອີຍ. ພີ່ນ້ອງ ຕອນນີ້ບ່າວໂນດມາຮອດເຂດລາວກັບຫວຽດນາມແລ້ວພີ່ນ້ອງເນາະ. ເຂດນີ້ນີ້ເພິ່ນຈະເຮັດເປັນຫຼັກແດນໄວ້ ເພື່ອວ່າໃຫ້ບອກວ່າ ເບື້ອງນີ້ເປັນລາວ ເບື້ອງນີ້ເປັນຫວຽດນາມພີ່ນ້ອງເອີຍເນາະ. ຂ້າງໜ້ານີ້ຈະເປັນເຂດແດນລະຫວ່າງລາວຫວຽດນາມພີ່ນ້ອງເນາະ. ສຸດແຕ່ໃດພີ່ນ້ອງເອີຍ ຖ້າວ່າຄົນລາວຊິມາຫຼິ້ນ ຫຼືວ່າທາງພີ່ນ້ອງຝັ່ງໄທຊິມາຫຼິ້ນນີ້ ຕ້ອງມາຮອດແຕ່ຫວ່າງນີ້ພີ່ນ້ອງ. ຖ້າວ່າຂ້າມໄປນີ້ຈະເປັນຫວຽດນາມເນາະ ທາງນີ້ຈະເປັນລາວ. ຕອນນີ້ຍັງເປັນລາວຢູ່ພີ່ນ້ອງ ເຫັນບໍ່? ຈະມີຫຼັກແດນຢູ່ທາງໜ້າ ຈະເປັນຫຼັກແດນລາວເດ້ 635 635 2009 ເນາະ ທີ່ວ່າເພິ່ນຕັ້ງຫຼັກແດນນີ້ຂຶ້ນມາພີ່ນ້ອງເອີຍເນາະ. ຟາກເບື້ອງນີ້ຈະເປັນລາວເຮົາ ຫວ່າງບ່າວໂນດຢືນນີ້ຈະເປັນລາວພີ່ນ້ອງ. ຖ້າວ່າເຮົາຂ້າມມາເບື້ອງນີ້ຈະເປັນຫວຽດນາມເນາະ ນີ້ 635 2009 ຈະເປັນຫວຽດນາມເບື້ອງນີ້ພີ່ນ້ອງເອີຍ. ນີ້ແຫຼະ ນີ້ກໍຄືຊາຍແດນລາວຫວຽດນາມ. ຂ້າງໜ້ານີ້ຈະເປັນດ່ານລະໄລ ໂຕນີ້ຈະເປັນດ່ານຫວຽດນາມເນາະ ຂ້າງໜ້ານີ້ຈະເປັນດ່ານຫວຽດນາມເລີຍ. ອໍໂຕ ບັນຍາກາດຍາມເຊົ້າພີ່ນ້ອງເອີຍ ທະເລໝອກໄຫຼຜ່ານເນາະ. ແຕ່ຊ່ວງນີ້ດ່ານເຂົາຍັງບໍ່ທັນໄດ້ເປີດ ຈັກໜ່ອຍດ່ານເປີດກໍລົດກັບຂົນສົ່ງຈະແລ່ນຜ່ານຈຸດນີ້ແຫຼະ ຫຼາຍເຕີບພີ່ນ້ອງເອີຍເນາະ ເປັນຮ້ອຍຄັນ ມື້ໜຶ່ງບໍ່ຕ່ຳກວ່າ 300-400 ຄັນນະພີ່ນ້ອງ ທີ່ວ່າຜ່ານດ່ານນີ້ເຂົ້າມາເນາະ ຈະໄປທາງພາກໃຕ້ຂອງລາວເຮົາ ແລ້ວກະຈະໄປທາງພາກໃຕ້ຂອງຫວຽດນາມພີ່ນ້ອງ ກໍຄືກວາງຈິນັ້ນເອງເນາະ. ໂຕນັ້ນຈະເປັນທະເລໝອກເດ້ພີ່ນ້ອງ ບໍ່ແມ່ນຄວັນເດ້ ທີ່ວ່າພໍ່ແມ່ພີ່ນ້ອງໄດ້ເຫັນນັ້ນເນາະ ຈະເປັນທະເລໝອກ. ຖ້າວ່າເຮົາຂັບເຂົ້າໄປນີ້ ໂອ້ ແນມທາງບໍ່ເຫັນເລີຍແຫຼະ ເປັນເຝື້ອບາງໆເນາະ ເປັນອາຍນ້ຳບາງໆ. ຖ້າວ່າເຮົາແລ່ນຜ່ານ ບາງເທື່ອນີ້ເຮົາຂັບເຂົ້າໄປນີ້ປຽກເລີຍພີ່ນ້ອງເອີຍເນາະ. ເອົາ ອັນນີ້ແຫຼະກໍຄືດ່ານລາວຫວຽດນາມພີ່ນ້ອງເນາະ. ແຕ່ວ່າດ່ານທີ່ພີ່ນ້ອງເຫັນນີ້ຈະຄືເປັນດ່ານຂອງຫວຽດນາມເນາະ. ດ່ານທີ່ບ່າວໂນດຂັບເຂົ້າມາຈະເປັນດ່ານລາວພີ່ນ້ອງ ແຕ່ວ່າບ່າວໂນດກໍຈະມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບັນຍາກາດຍາມເຊົ້າກໍຊິດີເປັນແບບນີ້ພີ່ນ້ອງເນາະ ຂັບລົດມາກໍອາກາດກໍເຢັນ ທະເລໝອກກໍຫຼາຍເນາະ ເຕັມໄປໝົດເລີຍ. ຊ່ວງນີ້ເພິ່ນຍັງບໍ່ທັນໄດ້ເປີດດ່ານ ກໍເຮັດໃຫ້ລົດຕິດພຸ້ນ ແຕ່ວັດສະໝວຍພີ່ນ້ອງ ຈົນມາຮອດຊາຍແດນລາວຫວຽດນາມ. ເອົາ EP ນີ້ກະຊິມີປະມານນີ້ພີ່ນ້ອງເອີຍ ທີ່ວ່າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຕ້ອງຂໍຂອບມຸກຂອບໃຈຫຼາຍໆເດີ ທີ່ວ່າເຂົ້າມາຕິດຕາມຮັບຊົມພີ່ນ້ອງ. ເຈີກັນ EP ໜ້າ ບາຍບາຍ. ຕິດຕາມຮັບຊົມໄປນຳກັນພີ່ນ້ອງ ວ່າບ່າວໂນດຈະໄປໃສຕໍ່ເນາະ. ເດີນທາງກັນຕໍ່ພີ່ນ້ອງ.